ຊີວິດເດ້ທຸກຄົນເອີຍ ທໍ້ຈິງໆ ຈັກຊິສູ້ໄປຈັ່ງໃດ. ເອົາ ຝາກຕິດຕາມຊ່ອງເດີທຸກຄົນເດີ ເຫັນແລ້ວກະ ອ້າວ ກາບທັກທາຍສະບາຍດີພີ່ນ້ອງຊາວລາວ ແລ້ວກໍສະຫວັດດີພີ່ນ້ອງຊາວໄທ ຫຼືຕ່າງປະເທດກໍດີທຸກຄົນເອີຍ. ມື້ນີ້ກໍບໍ່ມີຫຍັງຫຼາຍທຸກຄົນເອີຍ ຊິພາທຸກຄົນໄປຫາເງິນຫາຄຳກ່ອນ ຄົນຫາເງິນຫາທອງກ່ອນ. ກໍບໍ່ມີຫຍັງຫຼາຍດອກ ກໍໄປປັ່ນມັນຕົ້ນທຸກຄົນ ມື້ນີ້ຮະ ຖືວ່າເປັນອາຊີບຫຼັກຂອງຂ້ອຍທຸກຄົນເອີຍ. ເປັນອາຊີບເສີມທຸກຄົນເອີຍ ເປັນອາຊີບເສີມຂອງຂ້ອຍ ວ່າງ່າຍຊະ ຂອງຄົນແຖວຊົນນະບົດ ກໍບໍ່ມີຫຍັງຫຼາຍທຸກຄົນເອີຍ. ທຸກຄົນເອີຍ ຊ່ວງນີ້ກໍເຂົ້າຊົມທຸກຄົນກໍບໍ່ໂທບໍ່ເຖິງທຸກຄົນເອີຍ ເຮັດແນວໃດ ເມື່ອຍໜ້ອຍໜຶ່ງທຸກຄົນເດີ ເມື່ອຍກັບການເຮັດສວນມັນນີ້ທຸກຄົນ ວ່າງ່າຍຊະ. ໄປ ມື້ນີ້ກໍໄປຫາ ໄປປັ່ນມັນທຸກຄົນເອີຍ ມັນສຳປະຫຼັງນີ້ແຫຼະ ພໍໄດ້ເງິນໄດ້ຄຳຊື້ພິກຊື້ເກືອກິນທຸກຄົນເດີ ຂ້ອຍກໍບໍ່ມີຫຍັງຫຼາຍ ທຳຄລິບກໍບໍ່ທັນ ບໍ່ທົ່ງບໍ່ທັນທຸກຄົນເອີຍ ສອງມື້ສາມມື້ລົງເທື່ອໜຶ່ງຄລິບກໍໄດ້ ເຮັດຈັ່ງໃດ ເວລາກໍບໍ່ຫຼາຍທຸກຄົນເອີຍ. ຂໍໂທດຂໍອະໄພເຂົ້າຊົມທຸກຄົນບໍ່ທັນ ນີ້ແຕ່ຂ້ອຍກະພະຍາຍາມທຸກຄົນເດີ. ໄປໃນນີ້ ອໍ ມື້ແລງມັນໄປ ມື້ແລງໄປນັ້ນເດີ. ກ່ອນຍ່າງຮອດໄຮ່ຮອດສວນກໍບໍ່ທຳມະດາທຸກຄົນເອີຍ ກ່ອນຈະຮອດສວນມັນນີ້ກໍໄດ້ ໄດ້ຍ່າງໄປທຸກຄົນນະ. ແຕ່ຂ້ອຍກໍບໍ່ມີຫຍັງຫຼາຍ ເອົ້າ ເວົ້າຫຼາຍກໍໄປພົບຂ້ອຍຢູ່ພຸ້ນທຸກຄົນນະ ຢູ່ບ່ອນສວນພຸ້ນລະ ເປັນຈັ່ງໃດກໍໄດ້. ພ້ອມຮອດສວນແລ້ວກໍແປງຫົວປັ່ນ ປັ່ນມັນທຸກຄົນເດີ ປັ່ນມັນສຳປະຫຼັງ ຈັກຊິຈັ່ງໃດ ຈັກຊິລອດຫຼືບໍ່ລອດທຸກຄົນເດີ ລອງເບິ່ງທຸກຄົນເດີ. ຍັງບໍ່ເຄີຍຊ້ອມທຸກຄົນ ບໍ່ແມ່ນຊ້ອມ ເຮັດລອງເບິ່ງ ປະມານນີ້. ເອົາຫຼາຍທຸກຄົນ ເອົາມາກ່ອນ. ໂອ້ ຫົວຕິດທຸກຄົນເດີ ລະຄ່ອຍ ຈັກບໍ່ຕິດແລ້ວທຸກຄົນເອີຍ ເຮັດຈັ່ງໃດບາດນີ້ ບໍ່ໄດ້ຊ້ອມດົນທຸກຄົນເດີ ໄດ້ປັ່ນບໍ່ມັນຕົ້ນມື້ນີ້. ໂອ້ຍ ທຸກຄົນເອີຍ ຈັກກໍບໍ່ຕິດແລ້ວບາດນີ້ ເຮັດຈັ່ງໃດບາດນີ້. ຈັກຕິດແລ້ວ ຄືຈັກຕິດແລ້ວ. ປະດົນທຸກຄົນເອີຍ. ໂອ້ ເມື່ອຍ ເມື່ອຍທຸກຄົນເອີຍ ເຮັດຈັ່ງໃດບາດນີ້ທຸກຄົນ ອາດຈະບໍ່ໄດ້ປັ່ນແລ້ວ ຜິດຫວັງໄປແລ້ວມື້ນີ້ຮະ ຊິສ້ອມແຊມຈັ່ງໃດ ຂ້ອຍກໍບໍ່ເປັນທຸກຄົນເດີ. ລອງເບິ່ງທຸກຄົນ ລອງຊ້ອມເບິ່ງກ່ອນ. ພາບບໍ່ຊັດທຸກຄົນນະ ແດດ. ເບິດເທົ່ານັ້ນກໍຂ້ອຍກໍເອົາຫົວເທນນີ້ແຫຼະທຸກຄົນ ເອົາມາ ຢ່າງອື່ນກໍບໍ່ມີ ຕາມເບິ່ງໄດ້ ກະແນວບໍ່ໄດ້ເຫັນຊ້ອມ. ສະພາບກໍເດີມຢູ່ທຸກຄົນເອີຍ ຈັກແນວໃດ ມັນກໍບໍ່ຫຼົງບໍ່ຫຼາຍ ກໍປະມານນີ້ທຸກຄົນເດີ ເບິ່ງປັ່ນກໍບໍ່ເປັນລະທຸກຄົນ ເຮັດຈັ່ງໃດ ບໍ່ໄດ້ປັ່ນລະຄລິບນີ້ທຸກຄົນເດີ ຕາມຄລິບນີ້ໄດ໋ ແປງໄດ້ກໍຊິໄດ້ປັ່ນ ຄັນແປງບໍ່ໄດ້ແລ້ວກໍ ໂອ້ ຊິເຮັດຈັ່ງໃດທຸກຄົນເດີ ຊ້າງກໍນອນແລ້ວນີ້ ຊ້າງໃຫຍ່ກໍນອນແລ້ວທຸກຄົນ ເມື່ອຍແລ້ວ. ຍັງເຫຼືອແຕ່ຊ້າງນ້ອຍແລ້ວທຸກຄົນເອີຍ. ໂອ້ ອີເລີບາດນີ້ ອັ່ງປັນຍາທຸກຄົນເອີຍ. ຊອມກໍບໍ່ເປັນ ບໍ່ໄດ້ໄປຮຽນ ໄດ້ແຕ່ດຶງທຸກຄົນເອີຍ. ດຶງໄປດຶງມາກໍຈົນຢາກຫຼັບຄາທີ່ທຸກຄົນເອີຍ. ເຮີ້ຍ ໂອ້ ເອີຍ ໂອ້ຍ ທຸກຄົນເອີຍ ເອົາ ຝາກຕິດຕາມຊ່ອງໃຫ້ເດີທຸກຄົນເດີ. ຄືວ່າຂ້ອຍກໍບໍ່ມີຫຍັງຫຼາຍທຸກຄົນເອີຍ ເວົ້າປັ່ນມັນກໍບໍ່ໄດ້ປັ່ນຫຼາຍທຸກຄົນເອີຍ ບໍ່ຈັກແນວຊິວ່າລະ. ແທນທີ່ກໍຄິດວ່າຊິມາປັ່ນມັນ ບໍ່ໄດ້ປັ່ນທຸກຄົນເອີຍ. ເບິ່ງປະມານມື້ອື່ນມື້ຮືພຸ້ນທຸກຄົນເອີຍ ສ້ອມແຊມຈັກສາກ່ອນ ອາດຈະໄດ້ປັ່ນທຸກຄົນເອີຍ. ເມື່ອຍລະ ຕັ້ງແຕ່ເຊົ້າຈົນສວາຍແລ້ວທຸກຄົນ. ໂອ້ຍ ຖືບໍ່ໄດ້ປັ່ນແລ້ວທຸກຄົນເດີ. ຊ້າງກໍນອນລະ ພັກຜ່ອນລະ ຊິໄປທາງໃດທຸກຄົນບາດນີ້. ເຮີ້ຍ ເພິ່ນກໍນອນ ເມື່ອຍທຸກຄົນເດີ. ໄປທາງໃດບາດນີ້ ໄປເກັບມັນບໍ່? ບໍ່ເປັນແນວໃດ ຈັກເຮົາມີແຕ່ມື້ອື່ນພຸ້ນລະເບິ່ງ. ເອົາລູກເອີຍ ບໍ່ ເພິ່ນເມື່ອຍທຸກຄົນ ເມື່ອຍດຶງຈັກ ກໍເລີຍຫຼັບທຸກຄົນ ປະມານນີ້ລະໄດ໋. ເພິ່ນລຸກໄດ້ທັງທີທຸກຄົນເອີຍ ເມື່ອຍ. ໄປ ໄປທາງເລີ ເຂົ້ານ້ຳຈຳປາຊິບໍ່ກິນມື້ນີ້. ໄປກິນຢູ່ສວນ. ຊ້າງໃຫຍ່ທຸກຄົນ ເມື່ອຍລະ ຊ້າງໃຫຍ່ ເຫງົາລະ ວ່າຊິໄດ້ປັ່ນມັນຕົ້ນ ແຕ່ບໍ່ໄດ້ປັ່ນທຸກຄົນເອີຍ. ວາດສະໜາແທ້ໆທຸກຄົນເດີ ຢາກຖືກເລກຈັກ 30 ໂຕນີ້ເດ້ທຸກຄົນເດີ ຄືຊິລວຍນຳເຂົາຈັກທີ. ປັ່ນແລ້ວເດ້ ບໍ່ໄດ້ປັ່ນມັນຕົ້ນນະທຸກຄົນເດີ ໄປທາງໃດກໍບໍ່ຮູ້ທຸກຄົນເດີ. ບໍ່ໄດ້ປັ່ນມັນຕົ້ນແລ້ວກະປ່ຽນທິດທາງທຸກຄົນເອີຍ ຈັກເພແລ້ວທຸກຄົນເອີຍ ປ່ຽນທິດທາງທາງໄປກ່ອນບາດນີ້ ໄປທາງໃດກໍສະບາຍລະ ມີແຕ່ວ່ານາໄປເລີຍທຸກຄົນເດີ. ໄປເຖິງຂັ້ນໃດທຸກຄົນເອີຍ ລຳບາກ ເກີດມາເປັນຄົນຈົນນີ້. ເໜັດເໜື່ອຍທຸກຄົນເອີຍ ສູ້ກັບຊີວິດນີ້ ສູ້ກັບຄວາມເປັນຈິງນີ້ ບໍ່ທຳມະດາ. ຫຼັງຈາກອັນປ່ຽນທິດທາງກໍມາຢາມກະແລັບກ່ອນທຸກຄົນເອີຍ ໄດ້ບໍ່ຈັ່ງໃດ ໃສ່ກັບດັກ ພໍໄດ້ແກ້ແຫຼງແກ້ງ່າຍຢູ່ບໍ່. ໄດ້ຢູ່ໄດ້ກິນຢູ່ບໍ່ ກະແລັບນີ້ກໍດີ ບໍ່ມີຫຼາຍທຸກຄົນເດີ ກະແລັບກໍບໍ່ຫຼາຍທຸກຄົນເດີ ປະມານສາມສີ່ຫ້າຫຼາງນີ້ແຫຼະ ໃສ່ໄປຕາມທີ່ເຮົາຢາກໃສ່ທຸກຄົນ. ຫຼາງນັ້ນກໍບໍ່ໄດ້ທຸກຄົນເອີຍ ຫຼາງນັ້ນກໍບໍ່ໄດ້ອີກຄືເກົ່າ. ຍັງສອງສາມຫຼາງທຸກຄົນເດີ ຊິເປັນຈັ່ງໃດຊີວິດມື້ນີ້ ໃຊ້ຊີວິດປະຈຳວັນນີ້ກໍ ໂອ້ ບໍ່ທຳມະດາທຸກຄົນເດີ. ຫຼັງນັ້ນກໍບໍ່ໄດ້ທຸກຄົນເອີຍ. ໂອ້ ໄປຕໍ່ທຸກຄົນ ຫົກທຸກຄົນເອີຍ. ຊິໄດ້ຫຍັງຄືນມື້ນີ້? ເໜື່ອຍອີ່ຫຼີ ເກີດເປັນຄົນສູ້ຊີວິດນີ້. ຖືວ່າຫຼັງນັ້ນກໍບໍ່ໄດ້ ເບິດແລ້ວທຸກຄົນເດີ ມັນຈັ່ງໄດ້ຊິວ່າລະບາດນີ້. ບໍ່ມີຫຼາຍ ຖືວ່າດັງໄຟທຸກຄົນເດີ ດັງໄຟຈີ່ເຂົ້າກິນ ປະມານນີ້. ສວນຂ້ອຍກໍປະມານນີ້ທຸກຄົນເອີຍ ສະພາບຄືທຸກຄົນເຫັນ ຄວາຍກິນເກ້ງແຊະ ໄດ້ເຫຼັ້ມມາຂ້ອຍກະ ກ່ອນຈະໄດ້ມາຕົ້ນປັ້ນນີ້ທຸກຄົນເອີຍ ຊີວິດຂ້ອຍກໍຄືທຸກຄົນເຫັນນີ້ລະ. ທໍ້ທຸກຄົນ ຂ້ອຍກະເວົ້າຄວາມຈິງຊະ ອັນນີ້ກໍໄດ້ ເມື່ອຍ. ເວົ້າທໍ້ກໍບໍ່ທໍ້ທຸກຄົນເອີຍ ກະສູ້ຢູ່ ຂ້ອຍກໍໄດ້ ກໍປະມານນີ້ລະໄດ໋. ສະພາບສວນກໍເປັນຈັ່ງນີ້ທຸກຄົນເດີ. ຂໍກຳລັງໃຈເດີທຸກຄົນເດີ. ບໍ່ມີຫຍັງກະຕຳໝາກຖົ່ວທຸກຄົນເດີ ກິນກັບບັນຍາກາດແບບນີ້ຕາມຂ້ອຍຄິດນີ້ໄດ໋. ອາໄສກະແລັບກະບໍ່ໄດ້ ແນວໃດກະບໍ່ດີທຸກຄົນເດີ ຈັກກະເປັນຢ່າງນັ້ນ ຄືທຸກຄົນໄດ້ເຫັນຫັ້ນລະ. ຈະເລີ່ມໄປທາງໃດດີທຸກຄົນ? ອ້າວ ຄລິບນີ້ກໍຖືວ່າມາສ່ຳນີ້ກໍຂ້ອຍຄິດວ່າຈະຈົບທຸກຄົນເດີ. ມີແຕ່ຄລິບໜ້າທຸກຄົນເດີ ເຂົ້າຊົມແລ້ວກໍຢ່າລືມທຸກຄົນ ຮັກແພງກັນຄືເກົ່າຫັ້ນລະ ຢ່າຖິ້ມຢ່າປະຢ່າລະຢ່າໄລ່ທຸກຄົນເດີ. ແລ້ວກໍຂໍຂອບຄຸນຂອບຄຸນທຸກຄົນທີ່ຕິດຕາມຮັບຊົມ ໃຫ້ກຳລັງໃຈທຸກຄົນເດີ ທີ່ບໍ່ປະບໍ່ລະ. ຂ້ອຍກໍບໍ່ມີຫຍັງ ມີແຕ່ຄຳຂອບບຸນຂອບຄຸນ. ເຂົ້າຊົມທຸກຄົນບໍ່ທັນກໍຂໍໂທດຂໍອະໄພທຸກຄົນເດີ. ຈະເຮັດຈັ່ງໃດ ຂ້ອຍກໍຄືທຸກຄົນໄດ້ເຫັນນີ້ລະ. ເວລາສ່ອງກະຍັງດົນທຸກຄົນເດີ ດຽວນີ້ ຈະເຮັດຈັ່ງໃດ ກະສູ້ໄປນີ້ລະ ຂ້ອຍກະເຮັດຈັ່ງໃດ ສູ້ໄປໄດ້ສ່ຳໃດແລ້ວກໍເອົາ. ຂ້ອຍກໍບໍ່ໄດ້ຫວັງສິ່ງຕອບແທນດອກທຸກຄົນ ແຕ່ສິ່ງທີ່ຂ້ອຍທຳກໍຢາກຮູ້ຊື່ໆ ທຸກຄົນເດີ. ເອົາ ເຈີກັນຄລິບໜ້າທຸກຄົນເດີ ເວົ້າຫຼາຍກໍໄດ້. ສຳລັບຄລິບນີ້ກໍຈົບສ່ຳນີ້ທຸກຄົນ.